ມື້ນີ້ກໍຕື່ນສວຍແດ່ເນາະ ເພາະວ່າມື້ຄືນນີ້ກໍນອນເດິກພໍສົມຄວນ. ກິດຈະວັດປະຈຳວັນຂອງຂ້ອຍໃນແຕ່ລະມື້ເຮັດຫຍັງແດ່ ດຽວຊິຖ່າຍໃຫ້ເບິ່ງ. ອັນດັບແລກກໍຕ້ອງມາໄຂຫົວກ່ອນເນາະ. ຕໍ່ມາກໍກະກຽມເປີດຫົວຈ່າຍເພື່ອຈະຂາຍນ້ຳມັນໃຫ້ລູກຄ້າຕອນເຊົ້າ. ໃນແຕ່ລະມື້ເປີດຮ້ານນຳບໍ່ທັນເນາະ ເພາະວ່າເຂົາເຈົ້າມີວຽກຕອນເຊົ້າ ສວຍມາແດດຮ້ອນ. ຕໍ່ມາກໍໄດ້ເອົາກະແຈມາໄຂຕູ້ແຊ່ນ້ຳຫວານ ເພາະວ່າຕູ້ຕັ້ງໄວ້ນອກເນາະ. ມື້ນີ້ແປກເນາະ ຊ້ຳໄຂໄດ້ ມັນໄຂຍາກວ່າ ແຕ່ລະມື້ຄືວ່າໄຂງ່າຍແທ້. ໄຂຕູ້ໄປເບິດແລ້ວ ເຮົາກໍມາເປີດຮ້ານເນາະ ເປີດຮ້ານຂຶ້ນເບິດສາມຮ້ານ ແລ້ວກໍຂົນເຄື່ອງອອກ ກໍບໍ່ມີຫຍັງຍາກເນາະ. ຫຼັງຈາກນັ້ນກໍເອົາຂະໜົມມາຫ້ອຍ ຂະໜົມຖົງ 5000 ຖົງ 10000. ຕອນນີ້ກໍມີລູກຄ້າເຂົ້າມາເຕີມນ້ຳມັນແລ້ວເນາະ ລູກຄ້າຄົນແລກຂອງມື້ນີ້. ຊ່ວງນີ້ນ້ຳມັນແພງ ເຕີມໜ້ອຍບໍ່ໄດ້ ຢ່າງຕ່ຳແມ່ນ 50 ຂຶ້ນເນາະ ຈັ່ງຊິພໍຂີ່. ວຽກຕໍ່ໄປກໍແມ່ນຂົນເບຍເນາະ ຂົນນ້ຳສົ້ມນ້ຳຫວານ ຂາຍໃຫ້ລູກຄ້າຊ່ວງປີໃໝ່ ບໍລິການ.